ກາງຄືນອັນແສນຍາວນານ ສຳລັບຄົນນອນບໍ່ຫຼັບ. ຫົນທາງອັນແສນຍາວໄກ ສຳລັບຄົນເມື່ອຍລ້າ. ສັງສາລະວັດອັນແສນຍາວນານ ສຳລັບຄົນຜ່ານ. ກໍຂໍຈະເລີນສິນຈະເລີນພອນຍາດໂຍມສາທຸຊົນທັງຫຼາຍ. ໃນຂະນະນີ້ທາງຄະນະສົງກໍໄດ້ເດີນທາງໄປສູ່ສະຖານທີ່ຕ່າງໆ ໄປລົງເຜີຍແຜ່ສິນລະທຳສູ່ນ້ອງໆເຍົາວະຊົນ ແລະກໍອອກຕົນຍາດໂຍມທັງຫຼາຍຢູ່ທາງເມືອງເຟືອງ ແຂວງວຽງຈັນ. ຕອນນີ້ກໍເປັນການເດີນທາງໃນຊ່ວງພາກເຊົ້າ ໃນບໍລິເວນຕາມຫົນທາງກໍທຳມະຊາດກໍງົດງາມ ພູຜາປ່າດົງ ມີນ້ຳໝອກ ມີດວງຕາເວັນຂຶ້ນ. ຈັ່ງໃດກໍຂໍອະນຸໂມທະນາບຸນນຳຍາດໂຍມທີ່ຄອຍອຸປະຖາກອຸປະຖຳໃນການເດີນທາງ ແລະກໍຍາດໂຍມທາງຊາວເມືອງເຟືອງເຮົາ ທີ່ຄອຍຕ້ອນຮັບຄູບາອາຈານ ທີ່ຄອຍສະໜັບສະໜູນນະ ທີ່ພັກພາອາໄສ. ສິ່ງທີ່ຂາດບໍ່ໄດ້ກໍຄືຄູບາອາຈານທີ່ມີການຕ້ອນຮັບຂັບສູ່ເຊິ່ງກັນແລະກັນ. ບຸນເຫຼົ່າໃດທີ່ຄູບາອາຈານໄດ້ກະທຳໃນຄັ້ງນີ້ ຂໍຍາດໂຍມຈົ່ງເປັນຜູ້ມີສ່ວນແຫ່ງບຸນນັ້ນດ້ວຍ. ຂໍໃຫ້ເປັນຜູ້ມີດວງຕາເຫັນທຳ, ເປັນຜູ້ຈະເລີນທັງທາງໂລກ ແລະ ທາງທຳ. ຈົ່ງເປັນຜູ້ມີສ່ວນບຸນເໝືອນດັ່ງຕົນເອງໄດ້ກະທຳນັ້ນດ້ວຍເຖີດ. ຍາມມີໄພອັນຕະລາຍ ກໍໃຫ້ຄິດຮອດຄົນກ້າຫານ. ຍາມມີຂ່າວຕື່ນຕົກໃຈ ກໍໃຫ້ຄິດຮອດຄົນໜັກແໜ້ນ. ຍາມມີເຂົ້າປາອາຫານດີໆແຊບໆ ກໍໃຫ້ຄິດຮອດຄົນອັນເປັນທີ່ຮັກ. ແລະ ເມື່ອຍາມມີສິ່ງທີ່ແກ້ໄດ້ຍາກ ຫຼື ບັນຫາທີ່ແກ້ໄດ້ຍາກ ກໍຂໍໃຫ້ຄິດຮອດບັນດິດ. ກໍຂໍຈະເລີນພອນ.